Hello Hello 大家好 大家好 ສະບາຍດີທຸກຄົນ. ຂໍຕ້ອນຮັບທຸກຄົນເຂົ້າສູ່ຄລິບການສອນພາສາຈີນກາງເນາະ ຂອງຫ້ອງຮຽນເກັ່ງຈີນ 汉语棒棒哒 ໂດຍອາຈານແຈັກ ບຣາວ. 欢迎大家跟李老师一起学汉语. ເຊິ່ງວ່າມື້ນີ້ເຮົາຈະມາຮຽນຄຳສັບຢູ່ໃນປຶ້ມ HSK ລະດັບ 4 ນຳກັນເນາະ. ເຊິ່ງວ່າມື້ນີ້ເຮົາຈະຮຽນຢູ່ນຳກັນມີຢູ່ 14 ຄຳດ້ວຍກັນເນາະ. ເຮົາມາຮຽນໄປພ້ອມກັນເລີຍ. ມັນຈະມີຄຳສັບ ແລ້ວກໍຈະມີອັນນ່າ ໂຕຢ່າງປະກອບໃຫ້ເຮົາຮຽນນຳເນາະ. ສະນັ້ນເຮົາມາຮຽນໄປນຳກັນເລີຍ. 来，我们先读这个，第35页，来，动物园， 动物园， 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 短， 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 锻， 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 锻炼， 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 多么， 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 饿， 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 耳朵， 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 发， 发， 发烧， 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 发现， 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 方便， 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 方， 方， 不好意思，放， 放， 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 放心， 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 分， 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 分。 ຄຳວ່າ 动物园 ແປວ່າສວນສັດ, 短，短 ແປວ່າສັ້ນເນາະ, 段 ແປວ່າຕອນ ວັກເນາະ. ແລ້ວຄຳທີສີ່ ຄຳວ່າ 锻炼 ແປວ່າຫັດກາຍ, ຄຳວ່າ 多么 ແປວ່າແທ້ໆເນາະ ຫຼືວ່າຫຼາຍແທ້ໆກໍໄດ້. ຄຳວ່າ 饿 ແປວ່າຫິວ, ຫິວຫຍັງ? ຫິວເຂົ້າເນາະ. 耳朵 ແປວ່າຫູ, ຫູຂອງຄົນນີ້ນະເນາະ 耳朵. ບັດນີ້ຄຳວ່າ 发, ຄຳວ່າ 发 ນີ້ແປໄດ້ຫຼາຍຄວາມໝາຍເນາະ, ນອກຈາກຈະແປວ່າສົ່ງ, 发 ແປວ່າສົ່ງເນາະ, ແລ້ວມັນຈະມີຄຳວ່າແຈກຕື່ມ, ແປວ່າ 发书, 发新书 ແຈກປຶ້ມໃໝ່ ແບບນີ້ 发 ເນາະ. ແມ່ນແຫຼະ ແຈກ ເຂົາວ່າ ຕົວຢ່າງ ເຮົາໄປແຈກຂະໜົມໃຫ້ເດັກນ້ອຍ ເຂົາວ່າ 发 ເນາະ. ຫຼືວ່າອັນນ່າ ຕອນເສັງອາຈານແຈກອັນນ່າ ຫຍັງເກາະ ແຈກອັນນ່າ ແບບສອບຖາມ ຫຼືວ່າອັນນ່າ ບົດສອບ ເຂົາວ່າ 发 ເນາະ. ອັນນີ້ຕື່ມ 发短信 ສົ່ງຂໍ້ຄວາມເນາະ, 发短信 ສົ່ງຂໍ້ຄວາມ, ແລ້ວກໍ 发新书 ແຈກປຶ້ມໃໝ່ເນາະ. 很多很多很多 ໂອເຄ. ບັດນີ້ເບິ່ງຄຳວ່າ 发烧 ເນາະ, 发烧 ແປວ່າເປັນໄຂ້ ເປັນໄຂ້ 发烧. ພະຍາຍາມອອກສຽງໃຫ້ມັນຖືກເດີ, ອັນນີ້ແມ່ນ 发烧 ເນາະ, 吃吃吃奥烧 发烧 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 发烧. ຫ້າມໄປອອກສຽງນີ້ 发烧 ເນາະ, ຫ້າມອອກສຽງນີ້ເດັດຂາດ, ມັນບໍ່ດີເນາະ. ຕ້ອງມາ 发烧 ແປວ່າ 我发烧了 ເນາະ, 我发烧了. ຫ້າມອອກສຽງວ່າ 我发烧了 ມັນຈະຜິດຄວາມໝາຍ, ມັນບໍ່ດີເນາະ, ບໍ່ອ່ານຕົວນີ້. ເບິ່ງຄຳຕໍ່ໄປ 发现 ເນາະ, 发现 ເຮົາກໍມາຮຽນມາກ່ອນ ແມ່ນຫຍັງ 发现 ປາກົດໃຫ້ເຫັນເນາະ 发现 出现 ແມ່ນ 出现 发现 ກໍໄດ້ເນາະ. 发现 ແມ່ນຫຍັງ? ຕົວຢ່າງວ່າ ສົມມຸດອາຈານສອນມາຫຼາຍຄົນ ອາຈານວ່າ ໂອ້ ຂ້ອຍຫາກເຫັນວ່າຜູ້ນີ້ຫັ້ນນະ ເປັນຄົນເກັ່ງດ້ານນີ້ດ້ານນີ້ ອາຈານ 我发现什么什么 ປາກົດເຫັນ ປາກົດເຫັນ ຫຼືວ່າອັນນະ ຄົ້ນພົບ. ຕົວຢ່າງວ່ານັກບູຮານນະຄະດີ ອັນນະ ພົບເຫັນຂໍ້ມູນທາງດ້ານວານນະຄະດີຫຍັງຕ່າງໆ. ອັນນີ້ຄົ້ນພົບແດ່ ແຕ່ວ່າອັນນັ້ນນີ້ປາກົດໃຫ້ເຫັນແບບ ແມ່ນແຫຼະ 很棒 很棒 ເນາະ. ມື້ນີ້ເກັ່ງແລ້ວເດ້ ມື້ນີ້ນະ ຮຽນມາສອງເທີມອະ ສອງເທີມເນາະ ສາມເນາະ ສາມເທີມ ບວກໃສ່ກັນຈະແມ່ນປະມານຢູ່ 5 ເດືອນປາຍ ບໍ່ແມ່ນ 9 ເດືອນເນາະ 8 ເດືອນ 9 ເດືອນປະມານນີ້. ໃຜເກັ່ງພາສາຈີນນີ້ກໍອາຈານຈະເລົ່າເນາະ. ເອົາ ບັດນີ້ມາເບິ່ງຄຳວ່າ 方便 ເນາະ, 方便 ແມ່ນຫຍັງ? ສະດວກ ສະດວກສະບາຍເນາະ. ມັນມີຫຼາຍຄວາມໝາຍ ອາຈານຊິບອກ ຕົວຢ່າງວ່າ 方便 方便 ແປວ່າສະດວກເນາະ. ແລ້ວ 方便面 ແປວ່າຫຍັງ? ໝີ່ສຳເລັດຮູບ. 我去方便一下 ແປວ່າຫຍັງ? ຂ້ອຍໄປຫ້ອງນ້ຳແປັບໜຶ່ງເນາະ. ດຽວອາຈານຊິອະທິບາຍເພີ່ມເຕີມເນາະ. ບັດນີ້ຄຳຕໍ່ໄປ ແປ ອັນອ່ານວ່າ 放 ເນາະ, 放 ແປວ່າຫຍັງ? ວາງ ໃສ່ເນາະ, ໃສ່ຫຍັງ? ໃສ່ເກືອບໍ່? ໃສ່ຫຍັງ? ໃສ່ໝໍ້ແກງເນາະ 放 ເນາະ. ໃສ່ກໍໄດ້ ວາງກໍໄດ້ເນາະ ຄຳວ່າ 放. ໂອເຄ ຄຳວ່າ 放 ແປວ່າໃສ່ ຫຼືວ່າວາງກໍໄດ້ເນາະ. ບັດນີ້ຄຳວ່າ 放心 ແປວ່າຫຍັງ? ໄວ້ໃຈ ເຊື່ອໃຈ ວາງໃຈເນາະ. ຕົວຢ່າງ ສົມມຸດວ່າອາຈານວ່າ ໂອເຄ ເຖິງວ່າອາຈານຊິບໍ່ໄດ້ບອກຫຼາຍກໍຊ່າງ ແຕ່ຜູ້ຫຼານຮູ້ຈັກເຮັດວຽກບ້ານເດີ ອາຈານ 我很放心 ເນາະ, 我对你们很放心 ຂ້ອຍເຊື່ອໃຈພວກເຈົ້າ ແບບນີ້ນະເນາະ. ບັດນີ້ຄຳສຸດທ້າຍອ່ານວ່າ 分 分 ແປວ່ານາທີເນາະ ນາທີ ຢູ່ໃນປະໂຫຍກນີ້ແປວ່ານາທີ ແຕ່ມັນຈະມີຄວາມໝາຍອີກອັນໜຶ່ງວ່າແປວ່າຄະແນນ ໄດ້ຈັກຄະແນນ ໄດ້ 10 ຄະແນນບໍ 20 ຄະແນນບໍ ເປັນຄຳບອກລັກສະນະນາມຂອງຄຳວ່າຄະແນນເນາະ. ຂ້ອຍໄດ້ 8 ຄະແນນ ຂ້ອຍໄດ້ 9 ຄະແນນເນາະ. ອາຈານ ຄວາມໝາຍດຽວກັບ 分鐘 ອ່ານຂ້ອຍໜ້ອຍດຽວ ເຂົາບາງ ເຂົາວ່າ 分鐘 ເຂົາວ່າ 分 ເນາະ ແຕ່ວ່າ 分鐘 ກໍຖືກບໍ່ຖືກ. 現在8點5分鐘 ໄດ້ 現在8點5分 ກໍໄດ້ເນາະ. 鐘 ຫັ້ນແປວ່າໂມງເນາະ. ບັດນີ້ມາອ່ານປະໂຫຍກ ອັນນ່າ ປະໂຫຍກນຳກັນກ່ອນໄດ໋. 動物園 動物園 動物園裡 動物園裡 有100多種動物 有100多種動物 段 段 不好意思 短 短 這件事 這件事 在短時間內很難做完 在短時間內很難做完 段 段 這段時間我很忙 這段時間我很忙 鍛鍊 鍛鍊 我每天早上都去鍛鍊身體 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 多麼 多麼 這裡多麼漂亮啊！ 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 漂亮的漂亮，漂亮。餓 餓 ເນາະ 餓 餓 我餓了 我餓了 想吃點東西 想吃點東西 ສັງເກດເບິ່ງ 想吃點東西 ແປວ່າ ຢາກກິນອາຫານ ບໍ່ໄດ້ແປວ່າຢາກກິນເຄື່ອງໜ້ອຍໜຶ່ງ ບໍ່ແມ່ນເນາະ ຄວາມໝາຍຢາກກິນຫຍັງໜ້ອຍໜຶ່ງຫັ້ນນະ 東西 ຕົວນີ້ນະເນາະ ແປວ່າອາຫານການກິນຫັ້ນແຫຼະຕົວນີ້ນະ. 來 耳朵 耳朵 ຕາມພິນຢິນບາງເທື່ອພິມມັນຈະເປັນ 耳朵 耳朵 ເນາະ ແຕ່ມັນເປັນສຽງແບບ 耳朵 耳朵 ເນາະ 耳朵 ໂອເຄ. 我的耳朵有點疼 我的耳朵有點疼 要去醫院看看 要去醫院看看 ຂ້ອຍເຈັບຫູ ເຈັບຫູ ໄດ້ໄປເຊັກເບິ່ງໜ້ອຍໜຶ່ງເນາະ ໄປເຊັກເບິ່ງຢູ່ອັນນ່າ ໂຮງໝໍໜ້ອຍໜຶ່ງເນາະ. 來 發 發 我給你發 你給我 OK 不好意思 來 你給我發電子郵箱了嗎？ 你給我發電子郵箱了嗎？ 郵件 OK 講郵箱郵件 OK 好 來 再來一遍 來 你給我發電子郵件了嗎？ 你給我發電子郵件了嗎？ 發燒 發燒 我身體不舒服 發燒了 我身體不舒服 發燒了 發燒 發燒 濕燒 濕燒 濕拗燒 濕拗燒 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 發燒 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 發燒了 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 我發燒了 我發燒了 好 ຕໍ່ໄປ 發現 發現 我也發現他瘦了很多 我發現他瘦了很多 好 不好意思 來 我發現他瘦了很多 我發現他瘦了很多 ຂ້ອຍເຫັນລາວ ຂ້ອຍເຫັນວ່າ ຂ້ອຍປາກົດເຫັນວ່າລາວຈ່ອຍລົງຫຼາຍເຕີບ ແຕ່ເຮົາບໍ່ເວົ້າປານນີ້ບໍ່ ຄືພາສາລາວ ຂ້ອຍປາກົດເຫັນວ່າລາວຈ່ອຍ ບໍ່ແມ່ນຊິ ຂ້ອຍຮູ້ສຶກວ່າລາວຈ່ອຍລົງ ແບບນັ້ນເນາະ ແລ້ວກໍແລ້ວ ບໍ່ໄດ້ແປຕາມໂຕເປະເລີຍເນາະ. ບັດນີ້ເບິ່ງຄຳຕໍ່ໄປ ຄຳວ່າຫຍັງ? 方便 方便ເນາະ 方便 來 我坐地鐵去 我坐地鐵去上班很方便 我坐地鐵去上班很方便 我坐地鐵 我坐地鐵 去上班 去上班 很方便 很方便 好 ບັດນີ້ເບິ່ງຄຳວ່າ 放 放 放 把書放在桌子上吧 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 ເມື່ອກີ້ອາຈານອ່ານເລີຍ 把書放在桌子上吧 ໝາຍຄວາມວ່າໃຫ້ເອົາປຶ້ມນີ້ວາງໄວ້ເທິງໂຕະກໍໄດ້ເນາະ ແບບນີ້ນະ. ບັດນີ້ 來 放心 放心 請放心请放心。 我会把这事情办好的。 我会把这事情办好。 好，不好意思，来，再来一遍，来，请放心。 请放心。 我会把事情办好的。 我会把事情办好的。 ອັນຄຳວ່າ 办 ຢູ່ໃນປະໂຫຍກນີ້ແປວ່າເຮັດເນາະ ເຮັດ. ຫຼາຍ ບັດນີ້ເບິ່ງຄຳຕໍ່ໄປ 分。 分。 现在8点30分。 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 ໂອເຄເນາະ. ທັງເບິດນີ້ກໍຄືຄຳສັບທີ່ເຮົາຮຽນໃນມື້ນີ້ເນາະ ໃນວິດີໂອຄລິບຕົວນີ້ ຄຳສັບພາສາຈີນກາງຕົວ HSK ລະດັບ 4 ເນາະ ມີຢູ່ 14 ຄຳ. ຂໍທວນຄືນຕື່ມບາດໜຶ່ງເນາະ. ຄຳທີໜຶ່ງ 动物园 ສວນສັດ. ຄຳທີສອງ 短 ແປວ່າສັ້ນ. ຄຳທີສາມ 段 ແປວ່າຕອນ ຫຼືວ່າວັກ. ຄຳທີສີ່ 锻炼 ແປວ່າຫັດກາຍ ຝຶກແອບ. ຄຳທີຫ້າ 多么 ແທ້ໆ ຫຼືວ່າຫຼາຍແທ້ໆ. 饿 ແປວ່າຫິວ. 耳朵 ແປວ່າຫູ. 发 ແປວ່າສົ່ງ ຫຼືວ່າແຈກເນາະ ຫຼືວ່າຢາຍກໍໄດ້. ຄຳຕໍ່ໄປ 发烧 ແປວ່າເປັນໄຂ້. ຄຳຕໍ່ໄປ 发现 ປາກົດເຫັນ. ຄຳຕໍ່ໄປ 方便 ແປວ່າສະດວກເນາະ. ແລ້ວຄຳຕໍ່ໄປອີກ ອ່ານວ່າ 放 ແປວ່າວາງເນາະ. ຄຳຕໍ່ໄປ 放心 ແປວ່າວາງໃຈ ໄວ້ໃຈ ເຊື່ອໃຈເນາະ. ແລະຄຳສຸດທ້າຍຢູ່ໃນຄລິບຕົວນີ້ແມ່ນອ່ານວ່າ 分 分 ແປວ່ານາທີເນາະ. ແລ້ວກໍນີ້ຄືຄລິບວິດີໂອ ຫຼືວ່າເນື້ອໃນໃນການຮຽນມື້ນີ້ເນາະ. ຂອບໃຈທຸກຄົນທີ່ເຂົ້າມາຕິດຕາມນະ. ຄັນຖ້າໃຜຄິດວ່າຄລິບວິດີໂອນີ້ມີສາລະ ກໍຢ່າລືມກົດໄລ ກົດແຊ ເປັນກຳລັງໃຈໃຫ້ອາຈານແຈັກບຣາວເນາະ. 我们下次见，拜拜，再见喽。